ອັນນີ້ເຮົາປູກເອງບໍ່ ຫຼືໄປເອົາຈາກທຳມະຊາດ? ບໍ່ ເອົາທຳມະຊາດ. ເອົາທຳມະຊາດເລີຍເນາະ. ຊ້ອນປາພ້ອມ ເບິ່ນບໍ່? ເດີໂຕຍາຕູກນະ ເດີປອງ ເດີສະປອງ. ຊ້ອນປາ ຊ້ອນປາ. ຕູກເສຍ. ເບິ່ນເສຍເນາະ ນະເຮົາ. ຫົດຜັກຢູ່ພີ້ບໍ່? ແມ່ນແຫຼະ. ເອົາຖົ່ວບັດປານໃດ? ໂອ້ ແມ່ນຫຍັງອັນນີ້ ຝຸ່ນ? ຂີ້ງົວ ແກະເຈາະ. ຂີ້ງົວ ຂີ້ງົວເນາະ. ໂອ້ ເປັນນານ ເປັນນານ ເປັນນານເລີຍ ຂຸດເປັນຮ່ອງເປັນຮ່ອງ. ໂອ້ ເຮັດຜັກ ສວນຜັກຢູ່ພີ້. ເຮືອນເດຢູ່ໃສ? ເຮືອນຢູ່ໃນເພິ່ນ. ໂອ້ ເຮັດສວນຜັກຢູ່ໄກເນາະ. ບັດນ້ຳນີ້ເອົາຢູ່ໃສ? ເອົາຢູ່ ໄປຕັກເອົານ້ຳລິນ. ນ້ຳລິນ. ຕັກເສື້ອກະຕຸກແລ້ວກະເອົາລົດຈັກແກ່ມາພີ້. ແມ່ນແຫຼະ. ໂອ້ ແບບນີ້ທຸກມື້. ເຮັດແບບນີ້ທຸກມື້. ແມ່ນ. ເຢີຍ ໄປເອົານ້ຳບາດນີ້ເນາະ. ເອົານ້ຳ. ອໍ ໄປ ໄປ ໄປ. ເພື່ອຊິໄດ້ປູກຜັກມີງ່າຍທຸກຄົນ ໄປຕັກເອົານ້ຳພຸ້ນ ແຄມໂຮງຮຽນພຸ້ນ ແລ້ວກໍເອົາມາຫົດຢູ່ພີ້. ກຳລັງຂຸດເປັນນານ ເປັນນານ ເປັນນານໄວ້. ເອົາຝຸ່ນມາແລ້ວ ຝຸ່ນຂີ້ງົວຂີ້ຄວາຍເດີ ຝຸ່ນຂີ້ເປັດຂີ້ໄກ່ ຝຸ່ນປອດສານພິດ. ດຽວລາວກໍປຸຢູ່ນີ້ແຫຼະ ອີກປະມານ 2 ເດືອນລາວກໍໄດ້ກິນຜັກ. ຕົວນັ້ນຈະເປັນວິດຖ່າຍເດີ ຕົວນັ້ນ. ຫັ້ນເດ ບ້ານສະປອງ ເມືອງເຊໂປນ ແຂວງສະຫວັນນະເຂດ ເປັນບ້ານທີ່ຕິດແປະກັບທຳມະຊາດ ພູຜາປ່າດົງ ງາມນະທຸກຄົນ ເປັນພູຫີນປູນ ພູຫີນນ້ຳໜໍ່. ອັນນີ້ເປັນຄົກ ຄົກທີ່ເຂົາເຈົ້າຕຳເຂົ້າດ້ວຍມື. ນີ້ ອັນນີ້ນີ້ຜ່ານການໃຊ້ງານມາຫຼາຍຟ້າຫຼາຍປີເດ້ ແລ້ວກໍມັນເປັນໄມ້ເນື້ອອ່ອນ ເຮັດໃຫ້ການໃຊ້ງານໃນເວລາຟ້າລົມຝົນຕົກມາ ມັນກໍກຸດກະເຫັນເດາະໄປຕາມການເວລາ. ເຫັນບໍ່? ອັນນີ້ຈະເປັນດອກແຂມ ພາສາເຂົາເອີ້ນແຖວນີ້ເຂົາເອີ້ນວ່າອາເຕຍ ຫຼື ອາຕັງ. ນີ້ ເຂົາເຈົ້າຈະມັດເປັນຈຸ້ມເປັນຈຸ້ມແບບນີ້ໄວ້ນະ ມັດອັນນີ້ຕາກແດດໄວ້ເລີຍ ປະມານ 2 ມື້ເຂົາເຈົ້າກໍໄດ້ຂາຍນະ. ມີຮູ້ວ່າເຂົາຂາຍກິໂລໜຶ່ງເທົ່າໃດ. ນີ້ຄືດອກແຂມ. ໂຕ ຜິງໄຟພ້ອມເນາະເຮີ້ຍເນາະ ແຮງອຸຍເລີຍ ແຮງອຸຍເລີຍ. ອໍ ພາກັນເຮັດແຂມໝົດສະໜົວນະເນາະ. ຕາອາຕັງ ອາຕັງບໍ່ ຫຼື ອາເຕຍ? ອາເຕຍ ອາເຕຍນີ້ເນາະ. ພາສາບ້ານ ພາສາທ້ອງຖິ່ນເຂົາເຈົ້າເອີ້ນວ່າອາເຕຍ ແລ້ວແມ່ນຄືດອກແຂມ. ດາວຢູ່ດອກແຂມ. ອັນນີ້ເຮົາປູກເອງບໍ່ ຫຼືໄປເອົາຈາກທຳມະຊາດ? ບໍ່ ເອົາທຳມະຊາດ. ເອົາທຳມະຊາດເລີຍເນາະ. ສວນນຳ ສວນພໍທຳມະດານີ້ ມັນເກີດເອງ. ສວນແນ່ຫຼາຍ. ອໍ ໄປເອົາຕາມພູຕາມປ່າຕ່າງໆ. ຜູ້ເລີແຂງແຮງ ຜູ້ເລີໄວກໍຖືວ່າໄດ້ຫຼາຍ. ໄດ້ຫຼາຍ. ເອົາໄປເລີຍໄດ້ ໄມ່ມີຜູ້ເລີຫວງຫ້າມຕາມເຂດປ່າດົງດິບ. ແຕ່ວ່າພູໂຕນີ້ເປັນພູຫີນນ້ຳໜໍ່ ມີດອກແຂມດອກ ພຸ້ນ ເຂົາເຈົ້າໄປເອົາຢູ່ພຸ້ນທຸກຄົນ ພູຫົວໂລ້ນ ໄປເອົາຢູ່ພູ ເຂດພູຕະລັອກ. ພາກັນດັງໄຟຜິງແຊບໆຢູ່ນີ້ ຕົ້ມໄປເລີຍນີ້ ຕົ້ມເມັນ ຕົ້ມເມັນ. ອໍ ອັນນີ້ຄືອາຫານບໍ່? ອາຫານຄົນບໍ່ ຫຼືອາຫານ ມັນ ມັນເຜືອກ ເຜືອກບໍ່? ມັນເຜືອກ. ພາສາບຣູໃຫ້ໄປກັນເນາະ ປວງເນາະ ປວງອາດອນ. ອໍ ມັນເຜືອກ ເອີ້ນວ່າພວກເຈົ້າເອີ້ນນັ້ນແຫຼະ ມັນເຜືອກ ເຂົາເອີ້ນເຜືອກ. ຕົ້ມ ອັນນີ້ອາຫານເນາະ. ໝົກໜໍ່ມະຂາມພ້ອມ. ໝົກໜໍ່ມະຂາມອອກເປັນ ນີ້ ໝົດມື້ເລີຍໄດ້ນີ້ເນາະ. ເອົາແຕ່ເຊົ້າ ຫວ່າງ ໝົດ 2 ໂມງ ແຕ່ເຊົ້າມາຮອດນີ້ໄດ້ຊ່ຳນີ້. ອໍ ອໍ ເວລາເຜືອເຢີມັນປອກ ປອກແລ້ວມັນນີ້ ອອງມາແຕ່ປ່າເລີຍນີ້ເນາະ. ເອີ ອອງແຕ່ປ່າແຕ່ພູແຕ່ມັນນີ້ແຫຼະ. ຜູ້ຍິງຫຼືຜູ້ຊາຍອອງໂຕນີ້? ໂຕຜູ້ຊາຍກໍໄດ້ ຜູ້ຍິງກໍໄດ້. ອອງຊອຍດຽວ. ໂອ້ຍ ໃຜມັນແຫຼະ ໄປອອງຊິ ອອງທົ່ງເພີທົ່ງມັນເລີຍ. ເອີ ອໍ ຕັດເລີຍ. ໂຕນີ້ຂອງເຈົ້າ ໂຕນີ້ເນາະ ຊິເລີຂອງເຈົ້າເດ້. ຈົ່ງນຳກັນນັ້ນແຫຼະ. ອໍ ຈົ່ງນຳກັນ. ອໍ ຫາແມ່ອອງເນາະ. ເອີ ເຂົາເຈົ້າສອງຜູ້ແມ່ຫານຳກັນ. ຫາແລ້ວ ແລ້ວກະແມ່ເດ້ອອກມາ. ກິໂລຈັກພັນຢູ່ບ້ານເຮົາ? 12,000 ກີບນີ້ແຫຼະ. ກິໂລໜຶ່ງ 12,000 ກີບ. ໂຄງໂບມນີ້ເຂົາເຈົ້າປູກກ້ວຍ ປູກໝາກມີ້ ປູກຕົ້ນໄມ້ກິນໝາກຕ່າງໆ ເຊີ ກະເຮັດໃຫ້ມັນຄູນ ມັນອັນນັ້ນຂຶ້ນຫຼາຍແລ້ວນະ ກະເລີຍເປັນສວນຜັກ ສວນຜົນລະປູກ. ເອົາມາເບິ່ງເອົາເຮືອນຊານບ້ານຊ່ອງເຂົາເຈົ້າເດີທຸກຄົນເດີ. ນີ້ ຈັ່ງຊີ້ໄດ໋. ອັນນີ້ເລາະລຽບຕາມສາຍທາງເຮົາເມືອງເຊໂປນ. ຝາໄມ້ເຕາະເຄາະໄມ້ລືມ ພື້ນຖານການດຳລົງຊີວິດຂອງແຕ່ລະຄອບຄົວ ກະຄືທຸກຄົນໄດ້ເຫັນນະ. ຢູ່ເຮັດເຮືອນກະເຮັດພໍໄດ້ຢູ່ ເນື່ອງຈາກວ່າເຮົາໄມ່ມີທຶນຮອນ ຖ້າວ່າຊິເຮັດເຮືອນຖາວອນ ກະຍັງໄມ່ມີເງິນ ໄມ່ມີຊັບສົມບັດ ທີ່ຈະເຮັດເຮືອນງາມຄືໝູ່ທຸກຄົນ ກະຢູ່ໄປຕາມມີຕາມເກີດ ຫາເຄື່ອງປ່າຂອງດົງຂາຍຕາມລະດູການ. ນີ້ເດ້ ເອົາມາແລ້ວກະມັດເປັນຈຸກເປັນຈຸກ ແລ້ວກະຕາະໄປຈັ່ງຊີ້ແຫຼະ. ຄັນວ່າຕາະຢູ່ຕາມທີ່ດິນ ມັນກະຕ້ອງມີຄົນເຝົ້າຄົນເບິ່ງ. ອັນນີ້ກະຕາະໄປຕາມເພກຕາມຮາວມັນ ສ້າງຂຶ້ນມາຕາມຄ່ານິຍົມ. ນີ້ ຫຼາຍໆຄົນຕາະເບິດໄດ໋. ລະດູນີ້ຄືລະດູແຂມນະທຸກຄົນ. ແຕ່ລະເຮືອນ ແຕ່ລະເຮືອນຕ້ອງມີແຂມ. ຄັນວ່າເຮືອນເລີໄມ່ມີແຂມ ຖືວ່າເຮືອນນັ້ນ ຖືວ່າຕາມພາສາບ້ານເຮົາ ຂີ້ຄ້ານສຸດລະ. ພາສາບຣູເຂົາເອີ້ນວ່າອາແລ ຫຼືວ່າອາກາຍ. ບາງຄົນກະທ້ອນໂຮມໄວ້ ຫຼາຍໆເດືອນມາກະເອົາມາເຮັດໄມ້ຝອຍແລ້ວກະຂາຍ. ຖ້າວ່າເຂົາເຮັດໄມ້ຝອຍຂາຍຢູ່ໃນລາຄາປະມານ 30 ຫຼື 50,000 ກີບໄດ໋. ຖ້າວ່າຕີເປັນເງິນເທົ່າໄທເຮົາກະປະມານ 50 ບາດ ປະມານນີ້ ເກືອບ 100 ເດ້. ຖ້າວ່າຜູ້ໃດມີຝີມືແຮງງານທາງດ້ານການເຮັດໄມ້ຝອຍ ເຂົາເຈົ້າກະເອົາໄວ້ເຮັດໄມ້ຝອຍ. ນີ້ ແຖວນີ້ເຂົາເຈົ້ານິຍົມປູກ ກະຄືໄມ້ດູ່ລາຍທຸກຄົນ ໄມ້ເນື້ອແກ່ນ ໄມ້ເນື້ອແກ່ນ ໄມ້ດູ່ລາຍ. ໃນເມື່ອກ່ອນນະ ມັນຈະເກີດຢູ່ຕາມພູພຸ້ນແຫຼະ ແລ້ວເຂົາເຈົ້າກະເອົາໃນມັນມາ ມາກ່າເບ້ມັນ ແລ້ວກະມັນກະເລີຍໃຫຍ່ເປັນລຳຕົ້ນຊ່ຳນີ້. ບໍ່ຮູ້ວ່າມັນຊິເປັນແກ່ນຄືທຳມະຊາດ ຄືມັນເກີດຕາມທຳມະຊາດຫຼືບໍ່. ເຫັນໝົດແຖວນີ້ ກົບບູມຫຼາຍແຖວນີ້. ດອກແຂມ ລະດູການດອກແຂມ ພີ່ນ້ອງເອີຍ. ອັນນີ້ກະແມ່ນຄືກັນ ເປັນຈຸກເປັນຈຸກນະ ຫາກະຫາມາມື້ນີ້ແຫຼະ ຫາມື້ນີ້ກະຕາກແດດ ມື້ນີ້ກະມື້ອື່ນ ມື້ຮືເຂົາເຈົ້າຈະຂາຍນະ. ຫັ້ນເດ ໂອ້ ມື້ໜຶ່ງປະມານ 20 30 ໂລ ຫຼື 50 ໂລ. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້າ. ໝູ່ບ້ານສະປອງເປັນໝູ່ບ້ານໜຶ່ງທີ່ວ່າຕິດແປະກັບສາຍທາງນະ. ສະນັ້ນລະດູການນີ້ກະຄືລະດູການທີ່ລົມພັດຜ່ານຈາກຫວຽດນາມ ເຮັດໃຫ້ອຸນຫະພູມແຖວນີ້ກະຕ່ຳລົງໃນຍາມຄ່ຳຄືນ ໃນຍາມກາງເວັນກະຕ່ຳຄືກັນ. ອັນນີ້ກະເສັ້ນທາງໂຕນີ້ກະຕົງໄປກະຈະຮອດອັນຜາບັງ ແລ້ວກະຮອດເຊໂປນໄດ໋. ແລ້ວກະມີໂຮງຮຽນພ້ອມ ຕັ້ງຢູ່ກາງໜ້າຜາເລີຍ ຖືວ່າເປັນບ່ອນໜຶ່ງທີ່ວ່າຊົມວິວທຸກຄົນ. ແຖວນີ້ກະເປັນທຳມະຊາດທີ່ວ່າເຕັມໄປດ້ວຍໄມ້ນູລາຍທີ່ເຂົາເຈົ້າປູກເອງໂຕນີ້ເດີ. ປູກເຮືອນດັ້ງເດີມຍັງຫຼາຍ ສອງ ສາມ ສີ່ ຫ້າ ຫຼັງເຮືອນຢູ່ເນີ ເປັນເຮືອນດັ້ງເດີມ ເຮືອນທີ່ເຂົາເຈົ້າມຸງດ້ວຍໃບຕອງຄໍ້. ຊາວບ້ານກະຫາຢູ່ຫາກິນຕາມປ່າຕາມດົງ ຕາມຫ້ວຍໜອງຄອງບຶງ. ອັນນີ້ມາແຕ່ຊ້ອນປາເດ້ນີ້. ເບິ່ນບໍ່? ເບິ່ນເສຍບໍ່? ແຕ່ວ່າພີ່ເລີນັ້ນ ອຸ້ຍ ອໍ ຊ້ອນປາພ້ອມ. ເບິ່ນບໍ່? ເດີໂຕໃຫຍ່ຕວກນະ ໄດ້ປອງ ເດີສະປອງ. ເອີ. ໄດ້ເນາະ ໄດ້ປາ. ຫ້ວຍສະປອງຍັງມີປາຫຼາຍ. ເອົາຟືນມາພ້ອມ ໜ້າວຽກຜູ້ຍິງຫຼັກໆແຫຼະ ຫາຟືນມາ ແລ້ວກໍເອົາສະວິງມາ ເອົາປາມາ ອັນຢູ່ອັນກິນມາພ້ອມ ເອົາຟືນມາພ້ອມ. ບ້ານນີ້ມີໄຟຟ້າໃຊ້ ສັນຍານອິນເຕີເນັດມີ ມີສັນຍານໂທລະສັບມີ ບ້ານນີ້ມີບາງຈຸດບາງບ່ອນເທົ່ານັ້ນ. ສະພາບບ້ານເຮືອນແຕ່ລະຄົນ ຄືທຸກຄົນໄດ້ເຫັນເດີ ແຕ່ລະເຮືອນແຕ່ລະຫຼັງ ຄ່ອນຂ້າງຄອບຄົວນີ້ກະຄອບຄົວອະນາຖານີ້ຍັງຫຼາຍ. ອັນນີ້ຈະເປັນຄຸ້ມບູມ ອັນນີ້ຈະເປັນເຮືອນດັ້ງເດີມ ເຮືອນເກົ່າ ເຮືອນແກ່ ເຮືອນໂສດສົງ ທີ່ເປັນເອກະລັກຂອງຊົນເຜົ່າບຣູເຮົາ. ປູ້ ແຄມງາມເນາະ. ອໍ ເລີະອະເຕຫຳ ພີ້ ລະດັບແມັດໜຶ່ງເລີຍ ຄວາມຍາວ. ໜາວເນາະ ໜາວ ສະແງດ. ແມ່ນ ເຈົ້າຢູ່ຊິເລີ ຢູ່ນີ້ບໍ່? ຢູ່ນີ້ ຄົນລູກຂ້ອຍນີ້ໄປພຸ້ນ ມັນມີເຍີະນີ້ ເລື່ອງຂ້ອຍນີ້. ເອົ້າ ແຕ່ເກົ່າເຈົ້າຢູ່ພຸ້ນ ດຽວນີ້ເຈົ້າຢູ່ນີ້. ໂອ້ ເຈົ້າຢູ່ຜູ້ດຽວ ເຈົ້າແມ່ ເອົາຢູ່ຜູ້ດຽວ ຢາກກັນກິນເຂົ້າກໍໄປຂໍ. ຍັງໄດ້ຂໍເຂົ້າກິນຢູ່ບໍ່? ເອົາຂໍນຳເອື້ອຍນ້ອງ. ເຮັດໄປເລີຍ ເຮັດໄຮ່ເຮັດສວນກໍບໍ່ໄດ້ ນີ້ຍ່າງບໍ່ໄດ້ ໄປບໍ່ເປັນເລີຍ ຈະໄປຂໍນຳເອື້ອຍນ້ອງ. ເອື້ອຍນ້ອງ ຫາລູກຊາຍຍັງ ລູກຊາຍ ລູກຊາຍຍັງ ຂ້ອຍນີ້ສາມລູກຊາຍ. ຕ່າງຄົນຕ່າງແຍກຄອບຄົວ. ມັນໄມ່ໄດ້ໃຫ້ຂ້ອຍກິນເຂົ້າ. ຈຳເປັນຕ້ອງໄດ້ໄປຂໍ. ຂໍຢາກກິນ ສ່ຳນັ້ນເນາະ. ອັນນີ້ຄືຢາອັນນີ້ປຶ້ ສູ່ເຈົ້າສອງຄົນໂຊກຊະຕາຄືດຽວກັນເລີຍ. ແມ່ນ ເມື່ອຍກຳລັງກະເຕີງອັນນະ ແນວນັ້ນເນາະ. ແຕ່ກີ້ນີ້ຂ້ອຍເຫັນເຈົ້າອັນນັ້ນຖ່າຍ ກໍຂ້ອຍຢູ່ນີ້ ເຮືອນຂ້ອຍນີ້. ແມ່ນແຫຼະ ເຮົາເອົາໄຟໂຊລາເຊວມາໃຫ້ເຈົ້າຢູ່ເຮືອນຫຼັງນັ້ນ ຢູ່ພຸ້ນເດີ ທຸກຄົນເດີ. ຍັງໄດ້ໃຊ້ຢູ່ບໍ່ດຽວນີ້? ຍັງໄດ້ໄຕ້ຢູ່ບໍ່ໄຟອັນ ໄຕ້ ໄຕ້ໄຟເຈົ້າອະລູກເອີຍ. ອໍ ອັນນີ້ເນາະ. ກໍເອົາມາໃຫ້ປະມານປີປາຍຫຼື 2 ປີລະ. ເອີຍ ອີ່ແມ່ມາຢູ່ພີ້ແລ້ວດຽວນີ້ເນາະ ມາຢູ່ເຮືອນຫຼັງນີ້ແລ້ວ. ແມ່ນລະ ຫຼັງນີ້ເຮືອນລູກຂ້ອຍປະ ຢູ່ຫັ້ນເດ້ ໃຜຢູ່ຫັ້ນ? ລູກຂ້ອຍ ລູກເຈົ້າ ລູກຊາຍຢູ່ຫັ້ນເນາະ. ລູກຊາຍກັບລູກໃພ້ບໍ່? ອັນນີ້ຄືຄວາມຈິງເດີທຸກຄົນເດີ. ອັນກະເທີນມາແລ້ວກໍສຳພາດໃຫ້ທຸກຄົນຮູ້ຈັກ. ອັນນີ້ຄືກົກປາຍສາເຫດທີ່ຜູ້ເຖົ້າໄດ້ອອກແຮງງານຢູ່ໃນເຂດຂົງເຂດຊົນນະບົດນະ. ອັນນີ້ໄປເອົາຢູ່ສວນຕົວເອງບໍ່ແຄມ? ອັນນີ້ໄປເອົາຢູ່ສວນລູກຂ້ອຍຜູ້ຍິງຫັ້ນ ເອົາຜົວຫັ້ນ. ລາວເອົາຜົວຢູ່ໃສລະ? ພຸ້ນ ຢູ່ພຸ້ນ ເຮືອນນັ້ນຫັ້ນ. ສະຫຼຸບແລ້ວໄປເອົາຢູ່ສວນລູກເຂີຍ. ບັດສວນລູກຊາຍຊິໄມ່ໄດ້ເອົາ. ອາເກີຍເນາະ ພິລຶກເນາະ. ອັນນີ້ເຮືອນແມ່ຕູ້ຜູ້ນຸ່ງເສື້ອດຳ ກະເຢໄປຕາມການເວລາທຸກຄົນ. ເອົາຕົວລອດ ສະຫຼຸບຄວາມລາວເຮົາກໍຄືເອົາຕົວລອດເປັນຍອດດີ ຕົວເອງເພິ່ງຕົວເອງນະ. ໃນເມື່ອກ່ອນລາວຢູ່ເຮືອນຫຼັງນີ້ນະ ແມ່ເພິ່ນ ບ້ານສະປອງ ເມືອງເຊໂປນ ແຂວງສະຫວັນນະເຂດເດີ. ບາງຄົນກໍລ້າງຖ້ວຍລ້າງໂບ່ງ ແຕ່ງຢູ່ຄົວກິນ. ນີ້ ອັນນີ້ຄືໜ້າທີ່ຂອງລູກໃພ້ນະ ລູກໃພ້ຈັ່ງຊີ້ເດ້ ຜູ້ໃດຈະເປັນລູກໃພ້. ຕາຈ້າບໍ່? ຕາຈ້າ ລະແວເຈົ້າເອີຍ. ຮະ ສະປອຍບໍ່? ໂອ້ ໄດ້ຜັກຫຼາຍເນາະ. ມາແຕ່ເອົາແຄມແລ້ວກະເຮັດຢູ່ເຮັດກິນ ຜູ້ແມ່ລ້າງຜັກ ຜູ້ຜົວກະດັງໄຟ. ອັນນີ້ຫ້ອງນ້ຳເຂົາເຈົ້າເດີ. ອັນນີ້ໃຫ້ເບິ່ງອີກວ່າເຂົາເຈົ້າໄປຂີ້ໄປຍ່ຽວຊື່ເລີຍ. ອັນນີ້ຄືຫ້ອງນ້ຳເຂົານະ. ໄປ ພາທຸກຄົນເບິ່ງ. ອັນນັ້ນກໍແມ່ນຫ້ອງນ້ຳຄືກັນ ແຕ່ວ່າ ຖ້າເຮົາສັງເກດດີໆແລ້ວ ມັນຄ້າຍໆກັນກັບຄອກໄກ່ຄອກແບ້ ແຕ່ມັນເປັນຫ້ອງນ້ຳຂອງເຂົານະ. ອາເຕຍ ໂອ້ ໄດ້ແຄມຫຼາຍ ຕະເຖິງໂລບໍ່? ຊວນ ຊວນຕົວເອງເລີຍເນາະ. ຊວນບໍ່ໄດ້ ບໍ່ໄດ້ຫຼາຍນະ. ຄືພຸ້ນ ຄືຜູ້ຢູ່ຫຼາຍ ເອີ ຫຼາຍຍາກ ໄປເອົາຕາມທຳມະຊາດ. ຕາມທຳມະຊາດເລີຍໃຫ້ໄປ. ໄປອາເຕຍ ອາເຕຍແຕ່ທຳມະຊາດນັ້ນນະ. ບໍ່ແມ່ນ ຊວນ ເຖິງໂລ. ອໍ ມາເອົາແຄມ ແຄມເຮົາປູກເອງນະ. ຖ້າວ່າເຮົາດຸໝັ່ນ ເຮົາປູກແຄມ ເຮົາກໍໄດ້ຂາຍປີລະເທື່ອແບບນີ້ແຫຼະ. ໝູ່ກະໝໍມາຈື່ເຈະໃຫ້ໄປ. ຄັນໃຫ້ສະຣັງ ຄັນໃຫ້ອາເລືອ ສະອະເຈະຫຳ. ຄັນເຮົາດຸໝັ່ນ ເຮົາໄດ້ຂາຍ ຄັນເຮົາຂີ້ຄ້ານ ເຮົາກໍບໍ່ໄດ້ຂາຍ. ອັນນີ້ຄືພາສາບຣູ ມື້ລະຄຳສອງຄຳ. ບ້ານດັ້ງເດີມ ອັນນີ້ຄືນ້ຳສ້າງຂອງເຂົາ ນ້ຳສ້າງ. ໂອ້ ພາກັນກຽນໄມ້ກຽນຕອກ ສັກຈັກສານກະບຸງກະຕ່າ ກະທຶກ. ເອົ້າ ຜູ້ລຳຕ່າງຫວາຍກໍມີ. ວ້າ ຜູ້ລຳຕ່າງຫວາຍກໍມີ. ອັນກະລຳລຳ ອັນກະເພງເພງ. ອາຍະນະ ອັນຮ້ອງເພງ. ກະໂຕມາຢ້ຽມ. ໂອ້ຍ ຮັບໝື່ນອໍທັງ. ຄັນວ່າຮັບໝື່ນອໍທັງລະ ຄືໜ້າຕາເປັນຕາຊັກ ເປັນຕາຮັກ ເປັນຕາພັງນະ. ໜ້າຕາເປັນຕາຮັກ ເປັນຕາຊັງ ເຂົາເອີ້ນວ່າ. ອັນຊອບມືດເອີຍ. ໂອ້ ເບິ່ງໜ້າຕາຄືໂຫດແທ້ລະ. ບໍ່ຍິ້ມບໍ່ແຍ້ມເລີຍອັນນີ້. ແຕ່ວ່າກະຈ່າງເລີຍ ອັນຊອບມືດເອີຍນີ້. ອຸ້ຍ ໂອ້ ເຈົ້າກໍອິດອາເຕຍເຈົ້າເນາະ. ໂຕນີ້ບໍ່ຂອງເຈົ້າບໍ່ໂຕນີ້? ໃນຂອງໄມ ມາແລະ ໄມເບີນມາແນ ໂກກແລະ ໄມເບີນ ຂອງໃນຂອງໄມ ນຳໃນ ນຳແລະ ຂອງໄມຊ່ວຍເບີນນະ. ກັນກໍມາອິດອາຕັງນະ ມາແລະ ມາອິດອາເຕຍນຳໃນ. ອໍ ຄືເຂີນ ເພິ່ນເຂີນ ຕອບບໍ່ໄດ້. ອໍ ອາມ່າຍັງມັດເປັນຈຸກເປັນຈຸກນີ້ເນາະແມ່ເນາະ. ມັດອັນນີ້ໄປຕາກ ຕຽງພວກ ຕຽງພວກ. ອໍ ຕຽງຕຶງກີ້ຕຶງຕິກີ້. ເອລຳກີ້ເນາະ. ພູດມາຕາກໄວ້ຢູ່ແຕ່ເທິງຊານ. ມາກໍໜາວ ຟິງໄຟນີ້ໄດ໋ ໂຕ ໄປເອົາອັນນີ້ນະ ເປີດອັນນີ້ພ້ອມ. ອັນນີ້ຄື MP3 ເປີດເພງໄດ້ນະ. ຫຼາຍໆຫຼັງຄາກໍໄປ ຜູ້ຄົນກໍບໍ່ທັນມາແຕ່ໄຮ່ແຕ່ສວນ ບໍ່ທັນມາແຕ່ເອົາແຄມ ຄັນໄດຍັງງະຢູ່ນະ. ດີເຈີນຳພີ່ນ້ອງຊົນເຜົ່າແຖວນີ້ ທີ່ເຂົາເຈົ້າໄດ້ຫ້ອງນ້ຳຖ່າຍ ກໍເປັນບ້ານທີ່ວ່າຫຼຸດພົ້ນຈາກການຖ່າຍສະສາຍໃນອະນາຄົດທຸກຄົນນະ. ອີກຕໍ່ໜ້າໄປເຂົາເຈົ້າກໍມີການພັດທະນາຄອບຄົວທີ່ດີ. ມາເດ້ ງະຄັນໄດໄວ້ ອັນນັ້ນແຄມແຕ່ມື້ວານມື້ຊືນ. ດຽວເຂົາເຈົ້າເອົາມາມື້ແລງ ເຂົາເຈົ້າກະມັດໄວ້ ມັດໄວ້ ຄືເຂົາເຈົ້າເຮັດນັ້ນລະນະ. ບ້ານສະໂປງເປັນບ້ານທີ່ກວ້າງຂວາງ ເປັນບ້ານໃຫຍ່ເດ້ ປະມານ 30 ປາຍຫຼັງຄາເຮືອນນະ. ປັດຈຸບັນນີ້ທາງພາກລັດເຮົາກຳລັງເລັ່ງໃຫ້ແຕ່ລະຄອບຄົວໃຫ້ມີຫ້ອງນ້ຳ ມີວິດຖ່າຍນະ ເວລາຟ້າລົມຝົນຕົກມາກໍໄດ້ຖ່າຍສະດວກສະບາຍ. ອີກໜຶ່ງກໍຄືປາສະຈາກ ມີໃຫ້ຕິດພະຍາດ ມີໃຫ້ພະຍາດນີ້ແຜ່ໄປສູ່ສັດລ້ຽງ ໄປສູ່ຄົນຕ່າງໆ. ອັນນີ້ ບ້ານນີ້ຄັກ ພີເລີນັ້ນສະເປືອຍ ຕາຈ້າ ຕາລະແວ ເຮັດກິນຜັກກາດເນາະ. ຕາສະເປືອຍນະ ຕາລະແວ. ອັນນີ້ໄດ້ເຮັດປະເລີນ ຕາຍ່າງເຕາະ. ອໍ ເຮັດຍ່າງ. ຍ່າງໄກ່ບໍ່ ຍ່າງຫຍັງ? ອໍ ຊິໄປອອງຟືນ. ໂອ້ ກະພ້າຫັ້ນ ເຮືອນຍ່າງ ຍ່າງ ຍ່າງແລ້ວສ້າງເນາະ. ສ້າງ ໄປອອງຟືນ ອອງເພິ່ນມາຊື່ຫັ້ນ. ໂອ້ ສຽງເຄງດັງແປັກໆ ຄອບຄົວນີ້ໜ້າຈະມີຂອງຢູ່ຂອງກິນພີ່ນ້ອງ ເຂົາເຈົ້າຈະໜ້າຈະໄດ້ສັດ ມີອາຫານດີໆ ສຽງດັງກຣອກໆ ຄືສຽງດັງຂອງເຂງ ວ່າຜູ້ໄທເຮົາເອີ້ນວ່າເຫງ ມາຜັກກາດ ມາແຕງ. ໂອ້ ໄດ້ແຂມຫຼາຍເນາະເອີຍເນາະ ຊະອຸ້ຍເບິ່ງນະເຕ້ຍຫຳ. ອ້າວ ຢູ່ເຮືອນບໍ່ລຸໄຫ້ແລ້ວ ຊິລຳມາໄກ ຜູ້ດຽວ ພາກັນໄຫ້ແຊວໆຢູ່ເນາະ. ຢູ່ນີ້ເຮັດກິນຢູ່ນີ້ບໍ່? ຕາຈ້າຢູ່ນີ້. ໄດ້ເພິ່ນເລີກິນ ໄດ້ອາຫານເພິ່ນເລີ ຊ້ອນປາ ຊ້ອນປາ ຕວກເສຍ ເບິ່ນເສຍເນາະ ນະເຮີ ໂອ້ຍ ບໍ່ໄດ້ເອົາໄດ໋ ເພິ່ນວ່າເຮີເອົາໄດ໋ ເພິ່ນວ່າໄດ້ເຮີເອົາ. ອັນນີ້ຈະເປັນກະປູຂ່າຍ ແລ້ວກະປາພັນ. ອູ້ຍ ອາຫານທຳມະຊາດ ພີ່ນ້ອງເອີຍ. ໃນລະຕວກເຕ້ໄຫນ? ມີສອງສາມປາເນາະ ປາກັງ ປາພັນໂຕເຍີ ອັນນີ້ປາອີດ ປາ ຫຼືປາພັນ ກະປູຂ່າຍພ້ອມ. ເຮັດ ຜູ້ມີເຮັດກິນບາດນີ້ ຕາຈ້າ. ໂອ້ ເບິ່ນອາຫຍັງ ອໍ ຫຼືອາຫຍັງ? ເຮັດເອງບໍ່? ຕະເບິ່ມ. ໂອ້ ຄັນເຂົາຂາຍເດ້ ໜ່ວຍສ່ຳໃດສ່ຳນີ້? 150,000 150,000 150,000 ໄດ້ກະຍັງເມືອພາຍໄດ້. ເອົາ ຜູ້ມີເຮັດກິນຢູ່ພີ້ ລຸກະໄຫ້ເນາະ ແງກໆ ອະລຸກະໄດ້. ຜູ້ ບ້ານເຂົາເຈົ້າມີໜ້າຜາ ຕິດກັບໝູ່ບ້ານເລີຍ ເປັນທາງເບິ່ງທຸກຄົນ. ຜູ້ຫ້ອງນ້ຳເຂົາເຈົ້າຢູ່ພຸ້ນເດີ ບ່ອນຖ່າຍເຂົາເຈົ້າຢູ່ພຸ້ນ. ບ້ານນີ້ເຂົາເຈົ້າບໍ່ໄດ້ແລ່ນຫາປາຄືບ້ານອື່ນໆແລ້ວ. ເວລາໂປດຖ່າຍໜັກຖ່າຍເບົາມາ ເຂົາເຈົ້າກໍມີຫ້ອງນ້ຳໃຊ້. ອັນນີ້ແງກໆ ຜູ້ນີ້ຮ້ອງລຳທຳເພງເນາະ. ພຸ້ນ ສອງຜົວເມຍໄດ້ຫານີ້ເນາະ. ບາລະໂຈຍະເອີຍ ໂຈຍນະຫຳ ມານະບໍ່? ຜົວຫຼືເມ? ເມໄປຫາ. ອໍ ໂຕບໍ່ໄດ້ໄປ ໂຕເອົາລູກ. ອໍ ຜົວເອົາລູກ ເມໄປຫາ. ອັນນີ້ຫາມື້ນີ້ ສອງມື້ ສອງມື້. ໂອ້ ສອງມື້ໄດ້ສ່ຳນີ້. ອັນນີ້ຜົນງານຂອງເມລາວເດີ ເພາະວ່າລາວມີລູກສອງຄົນ ແລ້ວຜູ້ຜົວຕ້ອງເອົາລູກ ຜູ້ເມຕ້ອງໄປຫາເຄື່ອງປ່າຂອງດົງມາຂາຍ. ອັນນີ້ຄືການເອົາຕົວລອດຢູ່ໃນຂົງເຂດບ້ານຂອງເຂົາ ຫຼືວ່າຢູ່ໃນຊົນນະບົດທຸກຄົນນະ.